ລົງມາລະ ຕື່ນແຕ່ເຊົ້າໆ ລົງມາຖ້າເຂົາຊິມາຮັບ 6 ໂມງ ຢູ່ໂຮງແຮມລາວແທວ ມານອນຢູ່ໃນຄືນນີ້ ຍົນມັນມາບໍ່ທັນ ເລີຍມື້ນີ້ຈະຊິໄປໃໝ່ ຢູ່ລຸ່ມ ຢູ່ລອບບີ ລອບບີອັນໂຮງແຮມລາວແທວ ຫຼັງໃຫຍ່ແທ້ໆ ໂຮງແຮມນີ້ນະ ບໍ່ເຄີຍມານອນຈັກເທື່ອເລີຍ. ເຄີຍມາຫາອັນອ້າຍອີ່ຫຍັງ ອ້າຍໂທນເທື່ອໜຶ່ງ ລາວນອນຢູ່ນີ້ ແຕ່ວ່າບໍ່ໄດ້ຂຶ້ນໄປເທິງ ມີແຕ່ມານັ່ງຢູ່ນີ້ ໃນລຸ່ມໄດ໋ ບ່ອນລອບບີ receptionist ມີສີ່ຊັ້ນນະ ໂຮງແຮມໃຫຍ່ອີ່ຫຼີເດ້. ເບິ່ງຮໍເວນີ້ ຄອຍຈົນສຸດແສງຕາໄປຫາ ກໍງາມຢູ່ ຫ້ອງມັນກໍໂອເຄຢູ່ ແຕ່ວ່າລາຄາບໍ່ຮູ້ວ່າແພງປານໃດ. ເຂົາເຈົ້າອັນຈ່າຍໃຫ້ ລາວແອລາຍຈ່າຍໃຫ້ຄ່າຫ້ອງເມື່ອວານນີ້ນະ ມັນນັ້ນ ປີ້ຍົນເຂົາກໍຊື້ໃຫ້ໃໝ່ມື້ນີ້ນະ. ທຳມະດາໄປຮາໂນ້ຍ ໄປວຽງໄປຫາຮາໂນ້ຍ ບາດນີ້ວຽງໄປຫາອັນກຸງເທບນະ ເທື່ອທີແລກ ແມ່ນເທື່ອທີສອງ ໄປກຸງເທບມາລາວເປັນ 10 ເທື່ອ 10 ກວ່າເທື່ອແລ້ວ. ຝົນຕົກໄຟມອດມື້ຄືນນີ້ ຜູ້ເມືອ ຈັກມັນມອດຕອນໃດ ຜູ້ເມືອມາລະຮ້ອນ ນອນກໍບໍ່ໄດ້ບາດນີ້ນະ.